ປີ 2025 ພາສີປະຈຳແຂວງຫຼວງນ້ຳທາ ເຊິ່ງພາຍຫຼັງໄດ້ຮັບຕົວເລກແຜນການຈັດເກັບລາຍຮັບເຂົ້າງົບປະມານທັງໝົດ 2,737 ຕື້ກີບ, ພາສີປະຈຳແຂວງຫຼວງນ້ຳທາໄດ້ວາງຄາດໝາຍສູດຊົນເກັບລາຍຮັບ, ມາດຕະການຈັດຕັ້ງປະຕິບັດຈຳນວນໜຶ່ງ, ເຊິ່ງຜ່ານການຈັດເກັບລາຍຮັບຕົວຈິງ ສາມາດປະຕິບັດໄດ້ 3,243 ຕື້ກີບ, ເທົ່າກັບ 118.49% ຂອງແຜນການປີ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 28.87%, ເປັນເງິນ 726 ຕື້ກີບ. ທິດທາງແຜນການ ແລະ ມາດຕະການໃນການຈັດຕັ້ງປະຕິບັດແຜນລາຍຮັບປະຈຳປີ 2026 ນີ້, ກະພາສີປະຈຳແຂວງຫຼວງນ້ຳທາ ຂັ້ນເທິງໄດ້ມອບແຜນຕົວເລກໃຫ້ພາສີປະຈຳແຂວງພວກເຮົາ ເປັນຈຳນວນ 3,760 ກວ່າຕື້ກີບ. ຕໍ່ກັບຕົວເລກດັ່ງກ່າວນີ້ ກໍຖືວ່າເປັນຕົວເລກທີ່ສູງພໍສົມຄວນ. ສະນັ້ນ ທາງພາສີປະຈຳແຂວງພວກເຮົາກໍໄດ້ມີທິດທາງແຜນການ, ມາດຕະການໃນການຈັດຕັ້ງປະຕິບັດປະຈຳສົກປີ 2026 ດັ່ງນີ້, ແມ່ນລົງເລິກນຳພາຊີ້ນຳທາງດ້ານການເມືອງແນວຄິດໃຫ້ແກ່ພະນັກງານເຈົ້າໜ້າທີ່ພາສີ, ຜັນຂະຫຍາຍຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມທຸກຍາກເສດຖະກິດການເງິນ, ກຳນົດແຜນງານຢ່າງມີຈຸດສຸມ ແລະ ມີແຜນດຳເນີນງານແຕ່ລະໜ້າວຽກໃຫ້ມີປະສິດທິພາບ, ມີປະສິດທິຜົນ. ພວກເຮົາຈະເພີ່ມທະວີກວດກາກວດການການຈັດຕັ້ງປະຕິບັດໜ້າທີ່ວຽກງານສະເພາະຂອງພະນັກງານແຕ່ລະຂັ້ນ, ແຕ່ລະດ່ານ, ແຕ່ລະຂະແໜງໃຫ້ເປັນປົກກະຕິ ແລະ ຕໍ່ເນື່ອງ. ຕໍ່ມານີ້ ແລະ ພວກເຮົາຈະເອົາໃຈໃສ່ເຄື່ອນໄຫວກວດກາຕິດຕາມສ້າງແຫຼ່ງຂ່າວ, ຈຸດຫຼໍ່ແຫຼມທີ່ມີຄວາມສ່ຽງໃນການລັກລອບຫຼົບຫຼີກການເສຍພາສີໃນທຸກຮູບແບບ, ນັບທັງໃນດ່ານ ແລະ ນອກດ່ານ ແລະ ສ້າງຄວາມເຂັ້ມແຂງໃຫ້ຂະແໜງກວດກາສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນໃຫ້ມີຄວາມເຂັ້ມງວດ. ດຳເນີນການສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນຢ່າງແຂງແຮງ ເພື່ອສະກັດກັ້ນການລັກລອບສິນຄ້ານຳເຂົ້າເພື່ອສົ່ງອອກ, ສິນຄ້າເຄື່ອງຂອງທີ່ຜິດກົດໝາຍ ແລະ ຄ້າຂາຍເຖື່ອນໃນທຸກຮູບແບບ ເພື່ອດຳເນີນສືບສວນສອບສວນຕາມສະຖານໜັກ ຫຼື ເບົາ ເພື່ອດຳເນີນຄະດີກົດໝາຍວ່າດ້ວຍພາສີ. ນຳພາຊີ້ນຳບັນດາດ່ານພາສີຊາຍແດນທີ່ມີການນຳເຂົ້າສິນຄ້າ, ໂດຍສະເພາະແມ່ນແຫຼ່ງກຳເນີດສິນຄ້າ, ລະຫັດສິນຄ້າ, ມູນຄ່າສິນຄ້າ ແລະ ການຊຳລະສະສາງໂດຍຜ່ານທະນາຄານ, ພ້ອມທັງດັດສົມບໍລິສັດຜູ້ທີ່ບໍລິການທາງພາສີ ແລະ ຜູ້ແຈ້ງພາສີທົ່ວໄປ ເພື່ອຮັບປະກັນໃນການຈັດຕັ້ງປະຕິບັດກົດໝາຍ. ເວົ້າມັນໝົດກະແນໃສ່ການຈັດເກັບລາຍຮັບ 2026 ນີ້. ໃນປີ 2026 ພາສີປະຈຳແຂວງໄດ້ຮັບຕົວເລກແຜນການຕາມແຈ້ງການສະບັບເລກທີ 4870/ກງ ລົງວັນທີ 23 ທັນວາ 2025 ລວມທັງໝົດ 3,460 ຕື້ກີບ, ເຊິ່ງພາສີປະຈຳແຂວງໄດ້ວາງຄາດໝາຍສູ້ຊົນເກັບລາຍຮັບໃຫ້ໄດ້ຕາມແຜນການ, ພ້ອມທັງເນັ້ນໃຫ້ການບໍລິການໃຫ້ມີຄວາມວ່ອງໄວ, ອຳນວຍຄວາມສະດວກທາງດ້ານການຄ້າຊາຍແດນ, ທັງຮັບປະກັນທາງດ້ານກົດໝາຍ, ນຳໃຊ້ລະບົບທັນສະໄໝເຂົ້າໃນວຽກງານວິຊາສະເພາະຂອງຂະແໜງພາສີ, ອຳນວຍຄວາມສະດວກໃຫ້ແກ່ຜູ້ສົ່ງອອກ, ນຳເຂົ້າສິນຄ້າຜ່ານແດນ. ທັງນີ້ ເພື່ອແນໃສ່ເຮັດໃຫ້ການຈັດເກັບລາຍຮັບໝົດປີ 2026 ບັນລຸໄດ້ຕາມແຜນການ.